ຖ້ຳເນາະ ເດີ ບັນຍາກາດເລາະຖ້ຳ ນີ້ເລາະຖ້ຳ ບ່ອນລົງຖ້ຳ ປາດໂທ້ ຊັນພໍເທີບ ມັນດ່ານຫຍັງນີ້ ຮະ? ບໍ່ໄດ້ຢອກ ຍາຄູຖ່າຍເປັນຫຍັງ? ບັນຍາກາດແຜ່ເດ້ ເຜີຍແຜ່ສະຖານທີ່ ນີ້ຫົນທາງເນາະ ອັນນີ້ເຂົາເອີ້ນວ່າຖ້ຳດ່ານມົດເນາະ ຖ້ຳດ່ານມົດ ງາມຫຼາຍທ່ານຜູ້ຊົມເອີຍ. ອັນນີ້ເຮົາມາພໍ້ຖ້ຳ ຖ້ຳດ່ານມົດ ນີ້ບັນຍາກາດທາງລົງກະລົມລື່ນ ລົມລື່ນ ທາງລົງທາງຂຶ້ນ ນີ້ຫົນທາງລົງ ທາງລົງທາງຂຶ້ນ ບັນຍາກາດ ໂອ້ຍ ເບິ່ງລົງ ນີ້ລົມລື່ນອີ່ຫຼີ ຫົນທາງລົງ ເປັນຖ້ຳນີ້ເລີຍ ເປັນຖ້ຳ ເປັນລືບ ເປັນ ນີ້ ເປັນຍອຍ ຢູ່ນັ້ນກໍເປັນຖ້ຳກັນບໍ? ເບິ່ງນັ້ນນະ ວ່າ ອັນນີ້ເຂົ້າໄດ້ນີ້ ນອນຊົ່ວຄາວ ສາມສີ່ຫ້າຄົນ. ເຄີຍມາພັກຢູ່ບໍ່ຢູ່ນີ້? ເຄີຍພັກຕະຫຼອດ. ໂອ້ ຖ້ຳພັກເນາະ ນີ້ ຝົນຕົກບໍ່ມີຮົ່ວ. ຄັກເລີຍ. ນ້ຳບໍ່ເຄີຍຖ້ວມອີກ. ບໍ່ເຄີຍຖ້ວມບໍ? ບໍ່. ນ້ຳຫຼາຍຊ່ຳໃດກໍບໍ່ຖ້ວມແມ່ນດອກ. ບໍ່. ຖ້ຳຫຍັງເອີ້ນຖ້ຳຫຍັງນີ້? ຖ້ຳດ່ານມົດ. ຖ້ຳດ່ານມົດເນາະ. ນີ້ເນາະ ຖ້ຳນີ້ ບັນຍາກາດຂອງຖ້ຳ ທ່ານຜູ້ຊົມ ນີ້ ໂອ້ ຖ້ຳໄຮ່ຖ້ຳຫຍັງ ມາລຸມາທາງນີ້ ແຕ່ນ້ຳມັນຢາກຂາດເນາະ ຢາກຂາດວັງນີ້ ຍາມນີ້ ຖ້າບໍ່ຂາດວັງນີ້ ໂອ້ຍ ງາມເລີຍນີ້ ງາມເລີຍນີ້ ບັນຍາກາດນີ້ ນ້ຳຂາດວັງແຕ່ຍັງໃສຢູ່ເດ້ ນີ້ນ້ຳມີກິນຢູ່ ນ້ຳມີກິນມີໃຊ້ຢູ່ ສາມາດເອົາມາຕົ້ມໄດ້ ຖືໝໍ້ຖືຫຍັງລະມາຕົ້ມໄດ້ ດ່ານໝອກດ່ານມົນນີ້ ດ່ານໝອກດ່ານມົນ ສຸດຍອດເລີຍແຫຼະ ຢູ່ນີ້ແຫຼະ ເດີນທຸດົງນີ້ສຸດຍອດ ຖ້າວ່າຜູ້ໃດມັກນີ້ ໃນການປະຕິບັດ ນີ້ ສຸດຍອດເລີຍນະ ວິເວກພ້ອມຢູ່ນີ້ ສະຖານທີ່ນີ້ ນີ້ ຕົ້ນໄມ້ ວິເວກແທ້ ວິເວກວ່າແລ້ວນີ້ ເໝາະແກ່ການປະຕິບັດເດີທ່ານຜູ້ຊົມ. ກາດຂອງດ່ານ ແຕ່ລະຈຸດແຕ່ລະບ່ອນ ໂອ້ ໂອ້ ບັນຍາກາດອ້ອມໆ ມາເລາະເນາະ ມາເລາະຖ້ຳ ຖ້ຳມຸດ ບັນຍາກາດຂອງຖ້ຳມຸດ ມີຖ້ຳຫຼາຍບ່ອນຫຼາຍທີ່ ມາເລາະ ໂອ້ ກໍໄດ້ເຫັນຫຼາຍບ່ອນຫຼາຍທີ່ ແຕ່ງາມ ສະຖານທີ່ເໝາະແກ່ການປະຕິບັດ ມັນວິເວກດີ ເຮົາໄປນັ່ງປຶບເຢັນຄັກເລີຍ ເຢັນກວ່າຫ້ອງແອຫ້ອງຫຍັງຫຼາຍເທົ່າ. ອັນນີ້ແຫຼະເພິ່ນຈະວ່າ ທຳມະຊາດນີ້ບຳບັດຈິດໃຈຄົນໄດ້ດີກວ່າຢູ່ຫ້ອງແອຫ້ອງຫຍັງໄດ໋. ທຳມະຊາດນີ້ແບບອາກາດປອດໂປ່ງພ້ອມ ຫັນໃຈກໍໂລ່ງສະບາຍ. ອັນນີ້ກໍລານນີ້ ລານອ້ອມໆ ມີແຕ່ດ່ານ ເປັນດ່ານ ເປັນດ່ານໄປ ເປັນຫີນໄປ. ກໍທຳມະຊາດກໍຍັງອຸດົມສົມບູນຢູ່ ນ້ຳກໍອາໄສຕາມທຳມະຊາດ ສາມາດຕົ້ມກິນດື່ມໄດ້. ບັນຍາກາດອ້ອມໆກໍຄັກ. ນີ້ຄືບັນຍາກາດຂອງດ່ານຍາວທ່ານຜູ້ຊົມ ນີ້ ດ່ານຍາວເດີນີ້ເດີ ຖ່າຍບັນຍາກາດດ່ານຍາວໃຫ້ເບິ່ງ. ອັນນີ້ກໍເປັນຫີນ ເປັນກ້ອນ ເປັນກ້ອນ ນີ້ ດ່ານຍາວຫັ້ນນະ. ນີ້ມາ ເຂົາມາຫາກິນເດ້ ເຂົາມາເຮັດດ່ານຍາວ. ເປັນເທີບແບບນີ້ນີ້ ສາມາດໄປລີ້ນັ່ງໄດ້ ນອນໄດ້ກາງຄືນ ມັນໜາວເນາະ. ນີ້ ໂອ້ ເປັນລືບເຂົ້າໄປນີ້ນະ ໃຫ້ນ້ຳກິນກໍມີ. ນີ້ ນ້ຳກິນ ນີ້ ເປັນລືບ ຄືພະພຸດທະຮູບບໍ່ແມ່ນບໍ່? ດ່ານ ບໍ່ແລ້ວ ໃຜຊິໄປກໍ່. ເບິ່ງລັກສະນະຂອງດ້ານຍາວ ມັນເປັນລືບເຂົ້າມາແບບນີ້ ທ່ານຜູ້ຊົມ ເຫັນຢູ່ບໍ່ ຫຼືວ່າຍ້ອນແສງ? ນີ້ ເປັນລືບເຂົ້າເປັນຖ້ຳ ສາມາດລີ້ນອນໄດ້ ອີ່ຫຍັງໄດ້ ນ້ຳສ້າງ ກິນຢູ່ນີ້ ນອນຢູ່ນີ້ກໍໄດ້ ຊິເປັນລືບເປັນຫຍັງໄປເລີຍ. ໂອ້ ເຂົາກໍ່ເປັນເຈດີຂຶ້ນໄປພຸ້ນ ຢູ່ເທິງພຸ້ນ ຄົນມາເດ້. ນີ້ນ້ຳກິນຄືຮອຍພະບາດເນາະ ນີ້ຄືຮອຍພະບາດ ມີນ້ຳ ກັບໄປຕົວໃນບັນຍາກາດພຸ້ນລະ ຖ້ຳພຸ້ນ ຍ່າງມາ ແມ່ນຫຍັງນະ ແມ່ນຫຍັງ? ດາດຍາວນະ ເປັນເດີ່ນແບບນີ້ໄປ ສຸດລູກຫູລູກຕາ. ນີ້ນະ ດາດຍາວ ລັກສະນະມັນເປັນເຮືອເປັນຫຍັງ ເປັນບໍ່ໄປແບບ ເປັນລືບເປັນຫຍັງ ເຈດີເຂົາກໍຕັ້ງໄວ້ ເປັນເຈດີຕັ້ງໄວ້. ຖ້າວ່າຜູ້ໃດມັກຜະຈົນໄພແດ່ມາໄດ້ ມັນມີຫຼາຍດ່ານ ໄປຕາມດ່ານອີກ ຫຼາຍດ່ານຫຼາຍ ເຂົາກໍກໍ່ເຮັດເປັນເຈດີໄວ້ ຕັ້ງຂຶ້ນ ຕັ້ງຂຶ້ນ ບາງຄົນກໍເປັນບ່ອນກາບໄຫວ້ ແຕ່ວ່າ ນີ້ເນາະ ລັກສະນະຂອງດ່ານຍາວ ເບິ່ງເດີ ມັນກໍຍາວໄປ ສົມຊື່ດ່ານຍາວເດ້ ຍາວສົມຊື່ແທ້ໆວ່າ ຍາວໄປເລາະ ເລາະແຕ່ລະຈຸດແຕ່ລະບ່ອນ ນີ້ ດ່ານຍາວ ສົມດ່ານຍາວເດ້ ແຜນກ້ອງໃຫ້ເຮົາມອບ ນີ້ ຍາວເດ້ ຍາວແທ້ຍາວວ່າ ສຸດລູກຫູລູກຕາ. ແອບຖ່າຍ ທ່ານຜູ້ຊົມ ແທ່ນທີໜຶ່ງ ຕົວນີ້ ແທ່ນທີສອງ ສາມ ສີ່ ຫ້າ ຫົກແທ່ນ ເຈັດແທ່ນ ເປັນແທ່ນຫີນວາງໄວ້ ລຽງລາຍຢູ່ຕາມທຳມະຊາດ. ຫີນເດ້ນີ້ ບັນຍາກາດທ້ອງຟ້າສີຂາວ ຊົມ ພໍໃສ່ ພໍໃສ່ ທ່ຽວຊົມບັນຍາກາດ. ດ່ານຍາວ ດ່ານຍາວ ແທ່ນຫີນ ຄົນຫາຢູ່ຫາກິນເນາະ ແທ່ນເປັນແທ່ນ. ບັນຍາກາດອ້ອມໆ.